ເອົາ ພີ່ນ້ອງເອີຍເນາະ ເປີດພາບມາບາດນີ້ ຂ້ອຍຄ່ຳຍາມແລງເດີພີ່ນ້ອງເດີ ບາດນີ້. ເມື່ອຍພີ່ນ້ອງ ມື້ນີ້ເນາະ ບໍ່ໄດ້ຖ່າຍຄລິບຊ້ຳໃຫ້ພໍ່ແມ່ພີ່ນ້ອງເບິ່ງ. ບ່າວນົງກະຢູ່ເຮືອນນີ້ແຫຼະ ທາງມາກະ ໂອ້ ພີ່ນ້ອງເອີຍເນາະ ຂ່າວບໍ່ດີປານໃດ ມາເຮືອນມາຊານກະ ລູກເຕົ້າກະບໍ່ສະບາຍ ພີ່ນ້ອງເອີຍເນາະ. ໄຂ້ກຳລັງມາແຕ່ໂຮງໝໍນັ້ນແຫຼະ ບ່າວນົງກໍໄດ້ ແຕ່ວ່າເປັນໄຂ້ແຕ່ມື້ທີ່ບ່າວນົງນອນ ມື້ຄືນທີ່ຈະກັບມານີ້ເນາະ ມື້ທີ່ເມືອແຕ່ພະທາດໂພນເນາະ ເຊົ້າມື້ນັ້ນ ແລ້ວກະມານອນອີກຄືນໜຶ່ງ ແຕ່ວ່າເພິ່ນເປັນໄຂ້ແຕ່ມື້ບ່າວນົງວ່າຊິກັບຫັ້ນແຫຼະ ແຕ່ທາງເມຍເພິ່ນບໍ່ບອກເນາະ ເພິ່ນຢ້ານເປັນຫ່ວງ ກໍເລີຍບໍ່ໄດ້ບອກ. ທາງເອວາລິນເພິ່ນເປັນໄຂ້ເນາະ ໄຂ້ຮ້ອນຈີ ເຈັບທ້ອງເນາະ ແບບເຈັບທ້ອງຫັ້ນແຫຼະ ແລ້ວກໍຮ້ອນ ຮ້ອນ ຮ້ອນພຽງນີ້ຂຶ້ນເນາະ ພຽງໜ້າເອິກ ຄືວ່າແມ່ນພຽງແອວ ພຽງແອວຮອດຫົວ ຫົວຮ້ອນເນາະ ກໍເລີຍວ່າເຊັດຕອກເຊັດໂຕ. ຄືນນີ້ມາ ບ່າວນົງມາກະຮອດພີ້ 11 ໂມງເນາະ 11 ໂມງກະມາເຊັດຕອກເຊັດໂຕເພິ່ນອີກ ຄິດວ່າບໍ່ເປັນໄຂ້ ມາຄິດວ່າຫຍັງ ມາຮອດເມຍວ່າລູກບໍ່ສະບາຍ. ໂອ້ ບ່າວນົງວ່າຄືບໍ່ໂທບອກ ຄືບໍ່ວ່າ ເພິ່ນວ່າຢ້ານເປັນຫ່ວງເນາະ. ກໍເປັນ ບໍ່ໄດ້ບອກບໍ່ໄດ້ກ່າວ ລູກບໍ່ຈັກເນາະ. ມື້ນັ້ນບ່າວນົງກໍບອກຢູ່ ແຕ່ບໍ່ໄດ້ຜູກແຂນເພິ່ນເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເນາະ. ມື້ນີ້ກໍຊິມາ ອອກມາວ່າເນາະ ສອງປະເດັນ ສອງເລື່ອງລາວແຫຼະ. ເລື່ອງທີໜຶ່ງກໍຄື ປະເດັນແລກກໍຄືທາງເອວາລິນເພິ່ນເນາະ ລູກສາວບໍ່ສະບາຍເນາະ ເປັນໄຂ້ ໄຂ້ຮ້ອນຈີນີ້ແຫຼະ ເຊັດໂຕເຊັດຕົນກະ ເພິ່ນກະບໍ່ສ່ວງເລີຍເນາະ ຈົນບ່າວນົງໄດ້ໄປໂຮງບານ ຄລີນິກເນາະ ໄປໂຮງໝໍ ໂຮງໝໍເອກະຊົນເອົາເນາະ ຄລີນິກ ຖ້າໄປໂຮງໝໍລັດກະ ເພິ່ນກໍວ່າບໍ່ເປັນຫຍັງ ເພິ່ນວ່າເນາະ ມີແຕ່ໝັ່ນເຊັດໂຕ ເພິ່ນວ່າ ເພິ່ນໃຫ້ແຕ່ຢາປາລາ ພີ່ນ້ອງເນາະ. ກະເຊັດໂຕເບິດຄືນກໍຍັງໄຂ້ນະ ບ່າວນົງມາຄິດວ່າຊິໄດ້ພັກໄດ້ເຊົາ ບໍ່ໄດ້ພັກຊ້ຳເນາະ. ຄືນນີ້ກະບໍ່ໄດ້ນອນ ນອນກໍບໍ່ອີ່ມແຫຼະ ນອນແຕ່ຕື່ນ ນອນລຸກ ນອນລຸກ ນອນກໍຈົນ 1 ໂມງພຸ້ນແຫຼະ 1 ໂມງແລ້ວນອນ ນອນລຸກອີກ 3 ໂມງ 3 ໂມງ 4 ໂມງເລີຍບາດນີ້ ນອນຊົ່ວໂມງດຽວເນາະ ຄືນນີ້ ກໍຈັກຊິວ່າໄປເນາະ ຈັກເອີ້ນວ່າມໍລະສຸມຊີວິດອີ່ຫຼີ ທັງບ່າວນົງ ບ່າວຕຽງ ບ່າວລີ ໝົດເນາະ ຢູທູບເບີ ມໍລະສຸມຂະໜາດ ບ່າວນົງກໍມີແຕ່ໃຫ້ກຳລັງໃຈແຫຼະ ທັງບ່າວຕຽງເພິ່ນເນາະ ມີແຕ່ໃຫ້ກຳລັງໃຈ ຈັກຊິວ່າເນາະ. ກະເລື່ອງທີໜຶ່ງກໍຄືລູກສາວບໍ່ສະບາຍເນາະ ມາແຈ້ງຂ່າວແຈ້ງຂ່າວວ່າເປັນຫຍັງງຽບຫາຍ ຄືບໍ່ເຫັນເອົາລົງຄລິບຕອນເຊົ້າເນາະ. ຄລິບຕອນເຊົ້າເອົາລົງແຕ່ວານນີ້ແຫຼະ ຄລິບແຕ່ວານນີ້ເນາະ ແຕ່ລືມປ່ອຍ. ກໍບັດນີ້ຄລິບຕອນເຊົ້າບໍ່ໄດ້ຖ່າຍເນາະ ບ່າວເຈັບມາຢ້ຽມມາຢາມ ເພິ່ນມາເອົາເຂົ້າຫຍັງແລ້ວກໍເມືອເພິ່ນເນາະ. ບ່າວນົງກໍຫຼັງຈາກບ່າວເຈັບເມືອ ກໍບ່າວນົງກໍພາລູກສາວໄປໂຮງໝໍເນາະ ເອີ້ນວ່າໂຮງພະຍາບານ ຄລີນິກຫັ້ນແຫຼະ ເອກະຊົນ ມາສັກເພິ່ນ ກໍດຽວນີ້ໄຄແດ່ເນາະ ແຕ່ຍັງຢາກສໍ້ ເພາະວ່າເພິ່ນສັກເອົາເດ້ ມັນປວດນະເດັກນ້ອຍ ຖືກເຂັມຊິປວດ ອີ່ຕົນລູກເນາະ ເຫັນນະ ກຳລັງນອນຢູ່ເນາະ ເພິ່ນກຳລັງນອນ ເພາະມັນໄຫ້ແຕ່ເວັນພຸ້ນແຫຼະ ປວດ. ກະເລື່ອງທີໜຶ່ງເນາະ ກະໂຕນັ້ນ. ເລື່ອງທີສອງກໍຄືເລື່ອງຢູທູບ ພີ່ນ້ອງເນາະ ບ່າວນົງກໍຈັກຊິເຮັດຈັ່ງໃດ ຈັ່ງໃດກໍທັງຊ່ອງຢູທູບບ່າວນົງກໍບໍ່ລອດຢູ່ແລ້ວເນາະ ເລື່ອງປິດສ້າງລາຍໄດ້ ແຕ່ວ່າບໍ່ໄດ້ປິດ ເອີ້ນວ່າ ຄືບ່າວຕຽງນີ້ບໍ່ໄດ້ປິດເດ້ເນາະ ປິດຊ່ອງ ບໍ່ໄດ້ປິດ ບໍ່ໄດ້ບິນນະ ພຽງແຄ່ປິດໂຄສະນານະ ໂຄສະນາຄືລາຍໄດ້ເນາະ ລາຍໄດ້ຈາກຢູທູບມັນນີ້ປິດ 3 ເດືອນເນາະ. ບ່າວນົງກະຢ້ານບໍ່ເຫຼືອດອກເນາະ ເພາະຕວດສອບເດ້ ຕົວ S ບໍ່ຂຶ້ນ ທາງບ່າວນົງກະ ຕົວ S ບໍ່ຂຶ້ນ ແລ້ວບັດນີ້ມັນຊິຕວດແລ້ວມັນ ຖ້າວ່າພົບເຈີເນາະ ເພິ່ນກະຊິລະງັບການສ້າງລາຍໄດ້ເນາະ. ແຕ່ວ່ານົງກະມີຊ່ອງດຽວເດ້ເນາະ ບໍ່ໄດ້ມີຫຼາຍຊ່ອງຄືໝູ່ ວົງການຢູທູບເບີກະຫຼາຍໆຄົນ ໃນຕອນຊິເດີນທາງກັບແຫຼະເນາະ ໄດ້ປຶກສາຫາລືກັນຢູ່ຮ້ານ ຢູ່ຮ້ານກາເຟ ຄືອາເມຊອນ ກັບບ່າວຕຽງ ທີມງານໝົດສູ່ຄົນເນາະ ໃນຊ່ອງບ່າວເຈັບ ກະໄດ້ປຶກສາຫາລືກັນເລື່ອງຢູທູບນີ້ແຫຼະ ກະແຊປະສົບການຕໍ່ກັນນະ ມັນເປັນຍ້ອນສາເຫດຫຍັງ ເປັນຍ້ອນສາເຫດຫຍັງຫັ້ນ ກະຫຼາຍຢ່າງເນາະ ທີ່ທາງບ່າວນົງໄດ້ຄົ້ນຄວ້າເບິ່ງຫັ້ນແຫຼະ ມີທັງເດັກນ້ອຍແດ່ເນາະ ສອງ ການເດັກນ້ອຍເພິ່ນໃຊ້ອາວຸດອີ່ຫຍັງນີ້ແຫຼະ ເອີ້ນວ່າໃຊ້ກະຈົກກະຍຸ ບໍ່ແມ່ນໃຊ້ອາວຸດດອກ ໃຊ້ອຸປະກອນເນາະ ໃນການທຳມາຫາກິນນີ້ແຫຼະ ໃຊ້ເສຍຫຍ້າ ເອີ້ນວ່າຖາງປ່າຕັດຟືນ ກະຜິດເນາະ. ສາມກະການນຸ່ງຖືເນາະ ສຳຄັນ ເພາະເຮົາ ແລ້ວກະການສຳພາດ ຮ້ອງໄຫ້ຫຍັງນີ້ແຫຼະ ຫຼາຍຢ່າງຢູ່ເນາະ ທີ່ວ່າລົງສຶກສາ ສຳຄັນທີ່ສຸດກະຄືບໍ່ໃຫ້ເດັກນ້ອຍເວລາຖ່າຍຢູ່ຄົນດຽວເນາະ ເຮົາຕ້ອງຢູ່ນຳຫັ້ນນະ ສຳຄັນທີ່ສຸດ. ແຕ່ວ່າພາດບໍ່ກະ ມັນກະມີຄວາມສ່ຽງ ແຕ່ວ່າມັນມີໜ້ອຍເນາະ ຖ້າເຮົາໄປຢູ່ນຳ ຖ້າວ່າມີແຕ່ເດັກນ້ອຍຢູ່ຜູ້ດຽວ ເອີ້ນວ່າບໍ່ມີຜົນຫຍັງເລີຍ ມີຄວາມສ່ຽງສຸດເລີຍຕອນນັ້ນເນາະ ໃນການທີ່ຊ່ອງຈະປິດສ້າງລາຍໄດ້ເນາະ. ຄັນວ່າປິວນີ້ ຊ່ອງປິວນີ້ກໍຕ້ອງຕິດແດງເນາະ ຕິດແດງແລ້ວກະແຈ້ງເຕືອນ ເພິ່ນກະສົ່ງແລ້ວກະໄປເລີຍຊ່ອງນັ້ນເນາະ. ຖ້າເປັນລິຂະສິດບໍ່ ຜິດກົດຊຸມຊົນແບບຮຸນແຮງເນາະ ອັນນີ້ກະຜິດກົດຊຸມຊົນ ກະຮຸນແຮງບໍ່ ກະຮຸນແຮງເຕີບເນາະ ປິດສ້າງລາຍໄດ້ 3 ເດືອນ ແມ່ນໜ້ອຍເດ້ ເຮົາກໍຕ້ອງຂໍຍື່ນອຸທອນອີກ ເພື່ອສ້າງລາຍໄດ້ໃໝ່ນະ 3 ເດືອນ ຄືເບົາລີກະຕວດສອບປະມານທິດຫຼື 2 ທິດນັ້ນແຫຼະ ເພິ່ນຕວດສອບເບິ່ງວ່າຍັງມີຄລິບບໍ່ ຄລິບທີ່ມັນຕິດຫັ້ນແຫຼະເນາະ ທີ່ມັນສົ່ງຜົນກະທົບຕໍ່ຊ່ອງຫັ້ນແຫຼະ ຖ້າຍັງກະຄືເກົ່າເນາະ ບໍ່ໄດ້ ກໍເລີຍວ່າບ່າວນົງກໍຢາກລົບ ຄືບ່າວຕຽງວ່າຢາກລົບ ແຕ່ວ່າແນວສຳຄັນທີ່ສຸດກໍຄືຢູ່ໃນວິດີໂອເນາະ ໃນຊ່ອງຫັ້ນ ຖ້າເຮົາລົບໄປກໍຄືຫຼັກຖານ ຫຼືວ່າການເຄື່ອນໄຫວຂອງເຮົາ ແລ້ວກໍປະສົບການຂອງເຮົາເນາະ ທຸກສິ່ງທຸກຢ່າງຢູ່ຫັ້ນແຫຼະ ເຮົາກໍເສຍດາຍນະເນາະ ໃນການທີ່ ຄືພະພຸດທະເຈົ້າເພິ່ນສອນກໍປ່ອຍວາງ ປ່ອຍວາງໄດ້ຢູ່ເນາະ ແຕ່ວ່າ ແຕ່ກໍເສຍດາຍນະ ໃຫ້ປ່ອຍວາງ ມັນເປັນໄປບໍ່ໄດ້ເນາະ ເຮົາກໍເລີຍວ່າເສຍດາຍເນາະ ແລ້ວກໍຫຼັກຖານກໍຢູ່ຫັ້ນໝົດຫັ້ນນະ ເພາະເຮົາເດີນໜ້າຕໍ່ໜ້າໄປ ເຮົາບໍ່ຮູ້ອະນາຄົດ ຖ້າວ່າເກີດຫຍັງຂຶ້ນເນາະ ເຮົາຍັງມີຫຼັກຖານພະຍານຢູ່ ແລ້ວກໍເງິນຄຳທີ່ເຮົາມອບ ມີລາຍຊື່ ສຽງລຽງນາມເນາະ ແລ້ວກໍຄວາມຊົງຈຳຫຼາຍໆຢ່າງທີ່ເຮົາເອີ້ນວ່າໄດ້ຊ່ອຍເຫຼືອສັງຄົມເນາະ ທີ່ຈາກເດັກນ້ອຍຄົນໜຶ່ງທີ່ຊ່ວຍເຫຼືອຕໍ່ໆແຕັດໆເນາະ ເລັກໆນ້ອຍໆນະ ສູ່ໃນໂລກໂຊຊຽວ ບໍ່ແມ່ນນ້ອຍໆເນາະ ຄືບ່າວນົງກໍຈະເຖິງພັນເດ້ ພັນລາຍການທີ່ບ່າວນົງອັບໂຫຼດລົງໃນຊ່ອງຢູທູບເນາະ. ກະຖ້າປິດເນາະ ຖ້າປິດສ້າງລາຍໄດ້ກະ ບ່າວນົງກະຊິຕັ້ງຊ່ອງໃໝ່ຫັ້ນແຫຼະເນາະ ແຕ່ວ່າຊ່ອງໃໝ່ມັນຕ້ອງຫຼາຍຢ່າງ ຄືເບົາລີວ່າຕ້ອງໃຊ້ເຄື່ອງ ຫຼືວ່າໂທລະສັບໃໝ່ເນາະ ອີເມວໃໝ່ ເບີໃໝ່ໝົດ ທຸກອັນຫັ້ນນະ ຄືບ່າວນົງນີ້ບໍ່ມີເດ້ເນາະ ແລ້ວກໍອິນເຕີເນັດນີ້ກໍຕ້ອງເຊື່ອມຈາກອິນເຕີເນັດຕົວເອງ ໂທລະສັບຕົວເອງເລີຍນະ ໂດຍຕົງເລີຍ ບໍ່ໃຫ້ເຊື່ອມຈາກໄວຟາຍເຄື່ອງດຽວ ເ ຄືໄວຟາຍດຽວນີ້ມາເຊື່ອມຈາກໂທລະສັບໂຕນີ້ ເພາະວ່າມັນຈະຕວດສອບວ່າເຮົາເປັນບຸກຄົນນັ້ນເນາະ ເຮົາຜິດກົດແລ້ວນະ ເຮັດຍາກເດ້ພີ່ນ້ອງເນາະ. ແລ້ວຄືທີ່ບ່າວນົງເຄີຍສຶກສາ ອີເມວນີ້ຍັງຍາກເດ້ ເພາະວ່າອີເມວກະໜຶ່ງ ທີ່ບ່າວນົງເຄີຍສ້າງໄອຄລາວເນາະ ເຄີຍສ້າງມາ ໜຶ່ງ ຖ້າວ່າເຮົາໄດ້ລົບແລ້ວເນາະ ລົບອີເມວໄປແລ້ວ ກໍແບບດຽວເລີຍນີ້ ແບບດຽວໂຕນີ້ເນາະ ແຕ່ວ່າສັນຍານອິນເຕີເນັດ ເບີໂທ ມັນກໍຕ້ອງເຊື່ອມຕໍ່ໃນ ເອີ້ນວ່າໃນເຄືອ ໃນສັນຍານໂຕນັ້ນເນາະ ເບີໂທນັ້ນ ຈັ່ງວ່າກູ້ຄືນໄດ້ຫັ້ນນະ. ກໍຄືແບບຊ່ອງເຮົານີ້ແຫຼະ ເຮົາໄດ້ຜິດກົດແລ້ວ ແລ້ວມັນກໍຊິຈ້ຳເຂົ້າຮອດອິນເຕີເນັດພຸ້ນເນາະ ເຮົາເຄີຍສ້າງ ມັນຊິດູດເບິ່ງຫັ້ນນະ ວ່າເຮົາກ່ຽວຂ້ອງ ແລ້ວກໍມັນຊິຕວດສອບຫັ້ນ ພໍໄດ້ຜິດກົດຫັ້ນນະ ກໍເລີຍນັ້ນແຫຼະ ບ່າວນົງຢ້ານ ເພາະວ່ານົງກໍມີໂທລະສັບໜ່ວຍດຽວນີ້ເນາະ ຖ້າວ່າຊ່ອງໂຕນີ້ປິດສ້າງລາຍໄດ້ ບ່າວນົງກະຈັກຊິເອົາຊ່ອງໃດລະມາ ຈັກຊິເອົາໂທລະສັບໃດລະມາຕັ້ງເນາະ ເພາະວ່າໂທລະສັບຫຼວງຕາກະເຊື່ອມອິນເຕີເນັດດຽວ ໂທລະສັບເມຍກະເຊື່ອມອິນເຕີເນັດດຽວເນາະ ກະບໍ່ໄດ້ມາຕັ້ງກະ ມີແຕ່ວ່າຊິມີເງິນຊື້ໃໝ່ເນາະ ຖ້າມີ ຖ້າບໍ່ມີກະຈັກຊິເຮັດຄືກັນເນາະ ເພາະວ່າຊ່ອງຢູທູບດຽວນີ້ມັນເຂັ້ມງວດແຮງ ເພາະວ່າບ່າວຕຽງເພິ່ນກະບໍ່ຄິດດອກວ່າຊິລະງັບເນາະ ແລ້ວແຕ່ບ່າວນົງກັບບ່າວຕຽງສຶກສາເບິ່ງຫັ້ນແຫຼະວ່າ ໂອ້ ມັນລະງັບແລ້ວຊ່ອງບ່າວຕຽງບ້ານນາ ຄືວ່າປິດສ້າງລາຍໄດ້. ບັດນີ້ເຮົາຄິດວ່າຊິບໍ່ເປັນຫຍັງເນາະ ຊ່ອງໃຫຍ່ກັບບ່າວຕຽງ ກໍເລີຍວ່າຢູ່ບໍ່ດົນເນາະ ເພາະໂຕຫຼຽນບໍ່ຂຶ້ນ ຢູ່ບໍ່ດົນກະເປັນຄືກັນນັ້ນ ກໍເລີຍວ່າບ່າວນົງຄິດໄຕ່ຕອງເບິ່ງເນາະ ທົບທວນເບິ່ງ ມັນເກີດຈາກອີ່ຫຍັງເນາະ ທັງທີ່ເອີ້ນວ່າເຮົາກໍໄປລົບໝົດເດ້ ລົບສ່ວນມາກຢາກລົບຫຼາຍເດ້ເນາະ ສ່ວນມາກລົບທີ່ເດັກນ້ອຍຫຍັງຫັ້ນແຫຼະ ຊ່ອງບ່າວຕຽງ ທີ່ນ້ອງເມກລົບ ກໍຍັງ ບັດໄປອ່ານເປັນຫຍັງ ຄືບ່າວຕຽງອ່ານໄປເບິ່ງຊອກຫາວ່າ ທ່ານກ່ຽວຂ້ອງ ຄືວ່າຜິດກ່ຽວຂ້ອງກັບ ຄືວ່າລິງໂຕບ່າວຕຽງບ້ານນາຫັ້ນ ເພິ່ນວ່າ ເລີຍວ່າບ່າວນົງສັງເກດ ໂອ້ ໜ້າຈະແມ່ນເນາະ ໜຶ່ງ ການແຊ ສອງ ອິນເຕີເນັດເນາະ ສາມ ໂທລະສັບໜ່ວຍນັ້ນເຄີຍເຊື່ອມໄວຟາຍຕໍ່ກັນເນາະ ແລ້ວກໍເຄີຍແຊນະ ມັນກໍເລີຍວ່າເປັນ ໜ້າຈະກ່ຽວຂ້ອງກັນນະ ເລີຍວ່າລະງັບໝົດສອງເນາະ ເພາະວ່າຊ່ອງຢູທູບທີ່ບ່າວນົງສຶກສາແຕ່ກີ້ນີ້ວ່າ ແຕ່ກີ້ນີ້ເພິ່ນບໍ່ໃຫ້ເດ້ເນາະ ເພິ່ນບໍ່ໃຫ້ສ້າງຊ່ອງຢູທູບສອງຊ່ອງເດ້ ເພາະມັນຊິຊ້ຳກັນເດ້ ຄົນເຮົານະ ມັນຊິຊ້ຳນະ ເພິ່ນບໍ່ໃຫ້ສ້າງເດ້ ສ້າງຢູທູບ ເພິ່ນວ່າເຮົາເປັນຜູ້ບັນຍາຍນະ ເປັນສອງຊ່ອງ ເພິ່ນບໍ່ໃຫ້ຕັ້ງຊ່ອງຢູທູບເນາະ ແຕ່ວ່າເພິ່ນວ່າຫຍັງ ແບບຟອມອື່ນນັ້ນໄດ້ເນາະ ແບບຟອມອື່ນ ເອົາເຮົາໄປລົງຫຍັງລົງນີ້ໄດ້ນະ ແຕ່ວ່າຢູທູບມັນບໍ່ໃຫ້ມີສອງຊ່ອງເພິ່ນວ່າເນາະ ຫຼືວ່າເປັນນຳໂຕນີ້ບໍ່ ແຕ່ນ້ອງເຄີຍສຶກສາແຕ່ກີ້ໄດ້ເນາະ ກໍຍັງບໍ່ຮູ້ ແລ້ວກໍຕາມທີ່ບ່າວພັດໄຊວ່າ ໝົດປີ 2026 ເພິ່ນວ່າເນາະ ຖ້າໝົດປີ 2026 ນີ້ກະບໍ່ມີແລ້ວ ບໍ່ເປັນຫຍັງແຫຼະ ຖ້າໝົດປີ 2026 ກະພຸ້ນແຫຼະ ເດືອນ 1 ພຸ້ນແຫຼະເນາະ ມັນເຂົ້າຕໍ່ປີ 2027 ແຕ່ຕາມບ່າວນົງຄິດນີ້ ຢ້ານບໍ່ແມ່ນເນາະ ເພາະມັນ AI ດຽວນີ້ມັນໃຊ້ AI ເດ້ ແຕ່ສະໄໝກ່ອນໃຊ້ຄົນຕວດສອບ ຄັນໃຊ້ຄົນນີ້ ບາງຄັ້ງບາງຄາວເພິ່ນກະຮູ້ນະເນາະ ເພາະຄົນເຂົາກໍຮູ້ຢູ່ແລ້ວວ່າ ຄັນວ່າພະນັກງານຂ ອງຢູທູບເພິ່ນຕວດເບິ່ງ ກໍເພິ່ນເຫັນ ແລ້ວກໍເພິ່ນເບິ່ງ ເພິ່ນຊິໄລ່ຜົນງານເຮົານະ ໄລ່ ເຮົາສ້າງຄວາມດີມາຫຼາຍນະ ເພິ່ນກໍຊິນະໂຍບາຍເນາະ ແຄ່ຕັກເຕືອນ ຫຼືວ່າຕິດເລື່ອງໃຫ້ຮູ້ບໍ່ນັ້ນນະ ແຕ່ເພິ່ນຍາກແລ້ວເພິ່ນຊິປິດສ້າງລາຍໄດ້ ຄືສະໄໝກ່ອນນີ້ ສະໄໝກ່ອນນີ້ບ່າວຕຽງແຮ່ງພາແຮ່ງໂຫດເດ້ເນາະ ເພາະວ່າເປັນຄົນເດ້ ເປັນຄົນທີ່ດູແລ ເພິ່ນວ່າຊ່ອງຢູທູບຫັ້ນນະ ເພິ່ນວ່າເຄືອຂ່າຍ ພໍເພິ່ນຕວດສອບ ເພິ່ນເບິ່ງ ເພິ່ນກະເຫັນເຮົາທຳຄວາມດີ ເພິ່ນກະໜ້າຈະນະໂຍບາຍໃຫ້ເນາະ ເພາະເປັນຄົນ. ແຕ່ວ່າສະໄໝນີ້ ເພິ່ນໃຊ້ AI ຕາມທີ່ບ່າວນົງຄິດ ເພິ່ນໃຊ້ AI AI ບໍ່ໄດ້ຮູ້ເດ້ເນາະ ເຈົ້າຊິທຳຄວາມດີ ເຈົ້າຊິເຮັດຫຍັງກະຢ່າ ເພາະວ່າເຈົ້າຜິດກົດກໍຄືຜິດນັ້ນນະ ເພາະວ່າຂ້ອຍ ເຂົາດູດໃສ່ໃນຄອມຢູ່ແລ້ວເນາະ ໂຕນີ້ຜິດ ຜິດຄືຜິດ ບໍ່ມີຄຳວ່າໃຈອ່ອນເດ້ວ່າ ອາລົມຫຍັງບໍ່ມີເດ້ເນາະ AI ຄືວ່າ ຄັນວ່າເດັດຂາດຄືເດັດຂາດເລີຍນະ ຖ້າຜິດຄືຜິດ ຖ້າວ່າຕວດສອບໄດ້ຖືກກໍຄືວ່າຜິດຄືຜິດເລີຍນະ ເດັດຂາດເລີຍເນາະ ກໍເລີຍເຮັດໃຫ້ຊ່ອງຫຼາຍໆຊ່ອງຖືກລະງັບ ແລ້ວກໍຖືກປິວຫຼາຍເນາະ ຄືໄດ້ຍິນເຂົາວ່າແຫຼະ ບໍ່ວ່າແຕ່ປະເທດລາວເດ້ເນາະ ປະເທດໄທ ປະເທດຫຍັງກໍບໍ່ເຫຼືອ ຫຼືວ່າຕ່າງປະເທດກໍຍັງບໍ່ເຫຼືອເນາະ ເພາະວ່າເປັນ AI AI ຕວດສອບ ບໍ່ແມ່ນຄົນຕວດສອບ ເພິ່ນຊິບໍ່ໃຈອ່ອນ ເພິ່ນບໍ່ໄດ້ຮູ້ດອກວ່າເຮົາສ້າງຜົນງານແນວໃດແນວໃດມາ ເຈົ້າຊິເຮັດແນວໃດກໍຢ່າ ແຕ່ວ່າ AI ຊິ ເອີ້ນວ່າບໍ່ມີໃຈອ່ອນນະ ຜິດຄືຜິດເນາະ ກໍເລີຍເຮັດລົງໂທດ ແຕ່ວ່າຊ່ອງບໍ່ປິວເນາະ ເພິ່ນເຮັດ AI ແຕ່ວ່າລະງັບສ້າງລາຍໄດ້ຫັ້ນນະ ແຕ່ກີ້ນີ້ປິວເລີຍເດ້ເນາະ ສະໄໝແຕ່ກີ້ກໍຖ້າຜິດຄືຜິດປິວນະ ຫັ້ນ ເພິ່ນວ່າຄົນເປັນຜູ້ເບິ່ງກັນ ຖ້າວ່າເພິ່ນເຫັນສາມເທື່ອ ສາມເທື່ອຜິດແລ້ວຢ້ຳໆນະ ບໍ່ປ່ຽນແປງ ຖືວ່າເພິ່ນບໍ່ໃຫ້ໂອກາດ ເພິ່ນກະເຮັດປິວເລີຍ ແຕ່ວ່າຂໍຍື່ນອຸທອນສັງກະໄດ້ບໍ່ ກະຄືເບົາໃຈຍັງໄດ້ເລີຍເນາະ ຊ່ອງຫາຍຍັງມາກັບມາຄືນນະ ເພາະເປັນຄົນເດ້ ເຮົາຕິດຕໍ່ຫາສູນ ຫຼືຕິດຕໍ່ພະນັກງານຂອງຢູທູບເລີຍໂດຍຕົງຫັ້ນນະ ແຕ່ນີ້ຕິດຕໍ່ກະ AI ເດ້ ມັນຍາກໆ ພີ່ນ້ອງເນາະ AI ດູແລ ມີແຕ່ຈັ່ງຊັ້ນແຫຼະພີ່ນ້ອງເນາະ ມີແຕ່ບ່າວນົງກະ ຖ້າມີເງິນ ບ່າວນົງກະຊິຊື້ໂທລະສັບໃໝ່ພີ່ນ້ອງເນາະ ຖ້າມີ ຖ້າບໍ່ມີກະ ຖ້າຊ່ອງໂຕນີ້ຖືກປິດສ້າງລາຍໄດ້ກະ ຈັກຊິເຮັດຈັ່ງໃດລະບາດນີ້ ຈັກຫາທາງອອກໃດບໍ່ຮູ້ຕອນນີ້ພີ່ນ້ອງເນາະ ແຕ່ບ່າວນົງແທ້ໆວ່າຖ້າມີເງິນ ບ່າວນົງກະ ຖ້າບໍ່ມີໜີ້ຊິຊື້ໂທລະສັບໃໝ່ຢູ່ພີ່ນ້ອງເນາະ ຍັງມີໜີ້ຢູ່ຕອນນີ້ ບ່າວນົງກະ ແລ້ວພາລະຫຼາຍນະ ທາງແມ່ເຖົ້າ ແມ່ເຖົ້າເພິ່ນກໍໄປຫາຢືມຕິດໜີ້ໝູ່ພີ່ນ້ອງເນາະ ເພື່ອນີ້ແຫຼະ ປິ່ນປົວ ແຕ່ວ່ານົງເອງກໍບໍ່ມີ ບາດນີ້ຈັກຊິຊ່ອຍເພິ່ນແນວໃດນະ ຫຼາຍສິ່ງຫຼາຍຢ່າງ ຈັກຊິຊື້ໂທລະສັບໃໝ່ ຄັນວ່າຊ່ອງໂຕນີ້ປິວກະແລ້ວແຫຼະພີ່ນ້ອງເນາະ ເງິນບ່າວນົງກະບໍ່ມີ ບາດນີ້ແຮງໃນ ສ້າງລາຍໄດ້ເທົ່າໃດກໍບໍ່ໄດ້ ເພາະວ່າການຂໍພິນກໍຄືເຫັນແຫຼະ ຄຳບ່າວມິກຍັງບໍ່ທັນໄດ້ພີ່ນ້ອງເນາະ ນາ ສາວໜູນາໄດ້ແລ້ວ ສາວນິດໄດ້ແລ້ວພີ່ນ້ອງເນາະ ແຕ່ວ່າບ່າວມິກນີ້ບໍ່ໄດ້ພີ່ນ້ອງເນາະ ຕອນນີ້ ບ່າວນົງກະບໍ່ຈັກຊິເຮັດພີ່ນ້ອງເນາະ ບ່າວນົງກະບໍ່ຮູ້ບໍ່ ກະເຮັດຊ້ຳໆຫັ້ນນະພີ່ນ້ອງເນາະ ໂຕໃດບ່າວນົງເຄີຍເຮັດກະຮູ້ ແຕ່ວ່າຂໍພິນໄປແລ້ວກະມັນບໍ່ໄດ້ ເພິ່ນວ່າ ແລ້ວກະຊິກອກຂໍ້ມູນເລີຍກໍບໍ່ໄດ້ນະ ບ່າວນົງກໍເລີຍງົງໂຕນີ້ ແຕ່ວ່າສຶກສາບໍ່ ກໍສຶກສາເບິ່ງເລື້ອຍໆພີ່ນ້ອງເນາະ ເພາະຢູທູບປ່ຽນກົດຕະຫຼອດ ແລ້ວກໍປ່ຽນໃນການທີ່ຈະ ເອີ້ນວ່າ ປ້ອນຂໍ້ມູນຫຼາຍຢ່າງພີ່ນ້ອງເນາະ ເພາະວ່າມັນ ດຽວນີ້ຄືວ່າ AI ບໍ່ໄດ້ວ່າເຈົ້າຊິເຮັດແບບໃດແບບໃດພີ່ນ້ອງເນາະ ຜິດຄືຜິດນັ້ນແຫຼະ ມີແຕ່ມື້ອື່ນແຫຼະພີ່ນ້ອງເນາະ ບ່າວນົງກໍບາງທີກໍເບິ່ງກ່ອນ ມື້ນີ້ເມື່ອຍ ເມື່ອຍພີ່ນ້ອງເນາະ ບໍ່ໄດ້ນອນນຳແດ່ ຄືນນີ້ກໍມາແຕ່ພຸ້ນ ຂັບລົດມາກໍເມື່ອຍ 300 ກວ່າກິໂລ ມາກະລູກສາວອີກກໍບໍ່ສະບາຍ ບໍ່ໄດ້ນອນໄປເນາະ ຈັກຊິວ່າເມື່ອຍ ແຕ່ກະຊິໄປສະຫວັນຄັ້ງນີ້ກະດີໃຈໄປເນາະ ທາງບ່າວຕຽງເພິ່ນທີ່ຕ້ອນຮັບ ທາງທີມງານ ເຫຼົ່າກ້າງໝົດສູ່ຜູ້ສູ່ຄົນຫັ້ນແຫຼະ ທີ່ຈະຕ້ອນຮັບທາງທີມງານບ່າວນຸ່ງເນາະ. ກໍຂອບອົກຂອບໃຈ ຂອບຄຸນໝົດສູ່ຜູ້ສູ່ຄົນເນາະ. ຖ້າມີງົບມີເງິນ ໂອກາດໜ້າພະໃໝ່ ກໍຊິໄດ້ເດີນທາງໄປຢ້ຽມຢາມເກົ່າເນາະ. ແຕ່ວ່າໄປກໍຖ້າມີງົບມີເງິນ ຢາກພາຄອບຄົວເນາະ. ບ່າວນຸ່ງກໍບໍ່ຮູ້ດອກອະນາຄົດວ່າເຮົາຊິຢູ່ຮອດມື້ໃດ ຊິຕາຍມື້ໃດເນາະ. ເພາະທຸກມື້ທຸກວັນຕື່ນມາເຫັນໜ້າກໍຍັງວ່າຍັງເນາະ ຄືຢູທູບເບີທາງຝັ່ງໄທເພິ່ນນັ້ນແຫຼະ ເພິ່ນດັງ ກໍຍັງບໍ່ຮູ້ ເພິ່ນວ່າ ສິ່ງທີ່ແນ່ນອນຄືສິ່ງທີ່ບໍ່ແນ່ນອນເນາະ. ທຸກສິ່ງທຸກຢ່າງ ສັງຂານ ຫຼືວ່າອັນໃດກໍຕາມເນາະ ມັນບໍ່ມີຫຍັງຊິແນ່ນອນດອກ ນອກຈາກຄວາມຕາຍເທົ່ານັ້ນນັ້ນແຫຼະ. ກໍເລີຍວ່າຢາກພາລູກພາເມຍ ພາຄອບຄົວ ຖ້າມີງົບມີເງິນ ພາໄປທ່ຽວສິ່ງທີ່ບ່ອນເຮົາທີ່ບໍ່ເຄີຍເຫັນ ແລ້ວກໍໄປບ່ອນ ໄປຮ່ວມທຳບອກທຳບຸນ ເພິ່ນວ່າສິ່ງທີ່ບ່ອນເພິ່ນສອນດີຫັ້ນແຫຼະ ຄືພະອາຈານທີ່ບ່າວນຸ່ງໄປສຶກສານຳເພິ່ນ ເພິ່ນວ່າຮ່ວມພະໄຕປິດົກ ເພິ່ນກະອະທິບາຍນຳໃຊ້ຊີວິດ ກະຫຼາຍສິ່ງຫຼາຍຢ່າງເນາະ. ຖ້າວ່າໄດ້ໄປກະຢາກພາລູກພາເມຍໄປກາບໄຫວ້ເພິ່ນຫັ້ນນະ ຜູ້ທີ່ເພິ່ນສອນ ເຮົາກະຈະໄດ້ຜົນບຸນ ເພາະເພິ່ນຮູ້ແຈ່ມແຈ້ງເດ້ ເຮົາກະຊິຮູ້ໃນການດຳລົງຊີວິດຫຼາຍຢ່າງຢູ່ເນາະ. ຖ້າວ່າມີງົບມີເງິນຕະໜ້າໄປ ແມ່ເຖົ້າ ຢາກພາພໍ່ເຖົ້າແມ່ເຖົ້າ ຢາກພາລູກພາເມຍ ພາພໍ່ພາແມ່ແຫຼະໄປເນາະ. ຄວາມຝັນກະສ່ຳນັ້ນແຫຼະເນາະ. ເຮືອນຊານບ້ານຊ່ອງນີ້ກະເຮົາບໍ່ພະຫວັງດອກ ໄດ້ສ່ຳໃດກະເຮັດແຫຼະ ໄດ້ແລ້ວສ່ຳໃດກະເຮັດສ່ຳນັ້ນເນາະ. ບໍ່ໄດ້ຫວັງວ່າ ປີນີ້ແລ້ວ ປີໜ້າແລ້ວນະ ເພາະເງິນກະ ຄືຮູ້ແຫຼະ ລາຍໄດ້ກະບໍ່ມີເນາະ. ບ່າວນຸ່ງກະລາຍໄດ້ບໍ່ຫຼາຍນະ ລາຍໄດ້ເຂົ້າມີແຕ່ນີ້ແຫຼະ ຢູທູບ ເກັບອອມລອມລິບເທື່ອເລັກເທື່ອນ້ອຍ ຕິດໜີ້ຕິດສິນ ທາງແມ່ເຖົ້າກໍບໍ່ໄດ້ໄປຊ່ອຍເພິ່ນ ຈະເປັນອຸ່ນກໍບໍ່ມີເງິນຊ່ອຍເນາະ. ເອົາ ຈັ່ງຊັ້ນແຫຼະເນາະ ຄລິບນີ້ບ່າວນຸ່ງກະຊິຈົບຄລິບນີ້ກ່ອນ ມີແຕ່ມື້ອື່ນວ່າຊິໄປໃສຕໍ່ກະລໍລຸ້ນລໍຊົມເນາະ ກັບທີມງານ ໄປຊວນບ່າວໂກ ບ່າວເຈັບໄປນຳກັນເນາະ ເພາະເງິນກະ ງົບກໍບໍ່ມີນະ ອອກການຊື້ນ້ຳມັນນັ້ນແຫຼະ. ບ່າວນຸ່ງມີລົດເນາະ ແຕ່ບ່າວນຸ່ງກໍຊິອອກເນາະ ຊ່ອຍໆກັນ. ແຕ່ສິ່ງສຳຄັນບ່າວນຸ່ງກໍຊິເປັນວັນຄານ ຊິເມືອເຊພີ່ນ້ອງເນາະ ເມືອແປງລົດກ່ອນ ເພາະໂຊກນີ້ແຫຼະອັນຕະລາຍ ຢ້ານພີ່ນ້ອງ ໂຊກແຕກ ແລ້ວກໍເຊັກເບິ່ງນ້ຳມັນຂອງມັນເຄື່ອງ ປ່ຽນນ້ຳມັນເຄື່ອງ ໃຫ້ທາງຊ່າງເພິ່ນເຮັດຫຍັງພຸ້ນແຫຼະ ພີ່ນ້ອງເອີຍ. ເອົາ ພີ່ນ້ອງ ຄລິບນີ້ບ່າວນຸ່ງກໍຊິຈົບພຽງນີ້ກ່ອນພີ່ນ້ອງ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ ໄປ ບາຍບາຍ.